ສະບາຍດີຍາມແລງຈາກວຽງຈັນນະພີ່ນ້ອງ. ມື້ນີ້ແມ່ນວັນອັງຄານທີ 18 ມີນາ ປີ 2025. ວຽງຈັນບ້ານເຮົາ ຊີຊັນເຊັກແລ້ວພີ່ນ້ອງເນາະ. ອາກາດປ່ຽນແປງສັບພັນເນາະ ຈາກ 30 ປາຍອົງສາ ເກືອບ 40 ລົງມາເຫຼືອ 20 ປາຍອົງສາໜ້ອຍໆເນາະ. ອັນນີ້ບ່າວຄຳກໍຢູ່ທີ່ແຖວຮ້ານໂອຊິເນ່ນະພີ່ນ້ອງ ເປັນຮ້ານອາຫານຍີ່ປຸ່ນເນາະ. ຜູ້ໃດໄດ້ມາລະຊວນບ່າວຄຳໄດ້ເດີເນາະ ຢາກກິນຢູ່ເດ້. ລາຄາສູງເຕີບເນາະ ຄົນໜຶ່ງ 3-4 ແສນພີ່ນ້ອງ ເລີ່ມຕົ້ນເນາະ ປະມານ 20 ໂດລາພຸ້ນເນາະ. ຕອນນີ້ບ່າວຄຳກໍຢູ່ເຂດສວນ 23 ສິງຫານະພີ່ນ້ອງ. ກ້ຳຂວາມືນີ້ກໍເປັນ ເພິ່ນຮ້ອງວ່າແຕ່ກີ້ວ່າສາມແຍກໂກສໂກ້ຊັ້ນເດ. ມີຫຍັງໂກສໂກ້ ບ່າວຄຳກໍບໍ່ຮູ້ເນາະ. ພໍດີພໍ່ເພິ່ນວ່າແມ່ນໂຮງງານນ້ຳຫວານເກົ່າເນາະ ຢູ່ໃກ້ຈຸດນີ້ແຫຼະ ເພິ່ນເລີຍຮ້ອງວ່າສາມແຍກໂກສໂກ້ເນາະ. ນີ້ ກຳນີ້ກໍໄປທາງເຮືອນຂອງລຸງຊາ. ລຸງຊາມາແຕ່ອົດສະຕາລີເນາະ ເພິ່ນກະຊວນໄປນັ່ງຫຼິ້ນ ກິນຫັ້ນກິນນີ້ ແຕ່ບໍ່ໄດ້ຖ່າຍຄລິບເພິ່ນພີ່ນ້ອງ ຢ້ານເພິ່ນບໍ່ສະດວກເນາະ. ຫຍັງເນາະ ອັນນີ້ຂີ່ໄວແທ້. ສາຍຊິງບໍ່ເນາະ. ໂອ້ ກິນໂອໂຕລຸບກຸບພີ່ນ້ອງເອີຍເນາະ. ຄວັນນີ້ແມ່ນແຕກສວດໆເລີຍເນາະ. ລົດສອງຈັງຫວະ ລົດກາວາຊາກິ KR ເນາະ ກັບລົດຮອນດ້າ ກັບລົດ DT ນະພີ່ນ້ອງ ໜ້າຈະແມ່ນຊູຊູກິເນາະ DT 125. ເຂດນີ້ກໍແມ່ນເຂດໂພນສີນວນເດີພີ່ນ້ອງເດີເນາະ ສາມແຍກໂພນສີນວນເນາະ ຕັດໄປທາງດົງປະລານ. ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດທີ່ພາກຊັ້ນເນາະ ເພິ່ນວ່າມີດາລາຊື່ດັງຈາກປະເທດໄທມາຊັ້ນເດເນາະ ແລ້ວກໍເປີດບູດຂາຍອາຫົງອາຫານວ່າຊັ້ນເດ. ກໍເລີຍຖືໂອກາດຖ່າຍຄລິບເປີດນີ້ກ່ອນເນາະ ເປີດທາງໄປກ່ອນ ສະໄຕບ່າວຄຳເນາະ ຈະບໍ່ຄ່ອຍຖ່າຍຢູ່ຮ້ານເລີຍ ຈະຖ່າຍບັນຍາກາດຕາມລາຍທາງກ່ອນວ່າຊັ້ນຊະເນາະ. ກ່ອນຊິໄປຮອດຈຸດໝາຍປາຍທາງນີ້ ຕ້ອງໄດ້ເບິ່ງຊົມນົກຊົມໄມ້ໄປກ່ອນຊີ້ນະ. ເປັນຮ້ານຂາຍດອກໄມ້ 24 ຊົ່ວໂມງເນາະ. ພວງດອກໄມ້ແຫ່ງຄວາມຮັກ ພວງດອກໄມ້ແຫ່ງຄວາມໂສກເສົ້າ ພວງດອກໄມ້ແຫ່ງຄວາມຍິນດີ ຢູ່ນີ້ມີຂາຍນະພີ່ນ້ອງ. ພວງມາລາກໍມີຊີ້ນະ ພວງແມ່ນຫຍັງ ພວງຫຼີກເນາະ ພວງມາລາ ໂສ້ດອກໄມ້ໃຫຍ່ ດອກໄມ້ນ້ອຍ ຄົບຢູ່ນີ້. ໄປ ດຽວນີ້ບ່າວຄຳກໍຈະມຸ່ງໜ້າໄປທາງເສັ້ນຄອມເຊັນເຕີນະພີ່ນ້ອງເນາະ ໄປທາງຄອມເຊັນເຕີ ເພື່ອໄປສູ່ພາກຊັ້ນເນາະ ຮ້ານພາກຊັ້ນ ຮ້ານເຂົ້າຈີ່ແຊບ ດົງປະລານເນາະ ມີສອງສາມຮ້ານຢູ່ນີ້ພີ່ນ້ອງ. ຂອງກິນຂຶ້ນກັບຜູ້ມັກເນາະ ຜູ້ໃດວ່າຮ້ານໃດແຊບກໍເອົາຕາມສະດວກເດີພີ່ນ້ອງເດີເນາະ. ບ່າວຄຳແນະນຳຊື່ໆວ່າໂຊນນີ້ແມ່ນເຂົ້າຈີ່ຊື່ດັງຂອງລາວເຮົາເນາະ. ຜູ້ໃດກໍມາແຕ່ພຸ້ນແຫຼະ ຜົ້ງສາລີ ຊຽງຂວາງ ຊຳເໜືອ ກໍໄດ້ມາຊື້ເນາະ ຊື້ເມືອຝາກພີ່ຕ້ອນນ້ອງ ບໍ່ໄດ້ກິນນີ້ຄຽດ ເພິ່ນວ່ານະ ຕ້ອງໄດ້ກິນເຂົ້າຈີ່ຢູ່ນີ້ ຄັນວ່າເຂົ້າຈີ່ປາເຕ້ໄດ໋ເນາະ. ບ່ອນອື່ນບ່າວຄຳກໍບໍ່ຮູ້ເນາະ ແຕ່ກໍຈະແຊບຄືກັນແຫຼະ ຄືບ່າວຄຳເວົ້າແຫຼະເນາະວ່າ ຂອງກິນຂຶ້ນກັບຜູ້ມັກນະພີ່ນ້ອງ. ໂອ້ ລົດຄືວ່າຕິດກະດັກກະດໍແທ້ເນາະ ໄປທາງພາກຊັ້ນນີ້. ໂອ້ ເພິ່ນແຫ່ກັນມາເບິ່ງດາລາດັງໄທບໍ່ນີ້ເນາະ. ບ່າວຄຳກໍຜູ້ໜຶ່ງເດ້ນີ້ ຢາກມາເບິ່ງ ກໍເລີຍຖືໂອກາດພາພີ່ນ້ອງມາຖ່າຍຄລິບເລີຍເນາະ. ພໍດີພໍ່ລຸງເພິ່ນວ່າ ອ້າວ ບ່າວຄຳບໍ່ໄດ້ໄປຖ່າຍບໍ່ ດາລາມາໄດ໋ນີ້ນະ ວ່າຊັ້ນເດ. ຈັກຜູ້ໃດ ໄປເບິ່ງນຳກັນພີ່ນ້ອງ. ລົດຕິດແຮງເນາະ ອຸນຫະພູມຕອນນີ້ປະມານ 20 ອົງສາແລ້ວ ວຽງຈັນ. ໂຮງໝໍ ຄົນໄຂ້ຄືຊິຫຼາຍພີ່ນ້ອງເນາະ ໂຮງໝໍນະ. ເດັກນ້ອຍອາດຈະມີອາການປ່ວຍເນາະ ອາກາດປ່ຽນແປງເປັນ 10 ອົງສາຊີ້ນະ 10 ປາຍອົງສາ ອັນຕະລາຍ. ບໍ່ຄວນອອກຈາກຫ້ອງຈາກບ້ານເດີພີ່ນ້ອງ ຍາມອາກາດປ່ຽນແປງຈັ່ງຊີ້ນະ ຄວນພັກຜ່ອນ ຫຼືວ່າຮັກສາອຸນຫະພູມພາຍໃນ ຮ່າງກາຍໃຫ້ຄົງທີ່ ຫຼືວ່າສະໝ່ຳສະເໝີເນາະ ເພື່ອປ້ອງກັນຮ່າງກາຍປ່ວຍເນາະ. ບ່າວຄຳນີ້ຂະໜາດເປັນໜຸ່ມຊະກັນເດ້ເນາະ ເປັນຊາຍຊະກັນນີ້ກໍຍັງຕັນດັງໜ້ອຍໜຶ່ງ ຜູ້ເຖົ້າຜູ້ແກ່ເດັກນ້ອຍນີ້ແຮ່ງຊິບໍ່ໃຫ້ວ່າ. ໂອ້ ຫຍັງເນາະຕູ້ນີ້. ໂອ້ ລົດຕິດຫຼາຍອີ່ຫຼີພີ່ນ້ອງ ພາກສັ້ນມື້ນີ້ ສູນການຄ້າພາກສັ້ນເນາະ ຄລັບດີພັດ ເປັນບ່ອນສາຍປາຕີ້ເນາະ ສາຍບັນເທີງ ແນະນຳມາຈຸດນີ້. ບ່າວຄຳເຄີຍໄປປະມານສອງເທື່ອແລ້ວເນາະ ເກືອບບໍ່ລອດ. ສາຍປາຕີ້ພິລຶກໂພດ. ໂອ້ ລົດຈອດແສນໄຊລາຍພີ່ນ້ອງຢູ່ນີ້ເນາະ. ບ່າວຄຳຈອດໃສເນາະບັດນີ້? ຮູ້ສຶກວ່າຄົນຫຼາຍແຮງພີ່ນ້ອງເນາະ ຄົນຫຼາຍແຮງ ຄົນອອກຄົນເຂົ້າເຕັມຢູ່ນີ້. ດຽວເບິ່ງປ້າຍນັ້ນເພິ່ນກ່ອນເນາະ ປ້າຍໄວນິວເພິ່ນກ່ອນ. ວັນທີ 17 ຫາ 13 ມີນາ ມື້ນີ້ວັນທີ 18 ແລ້ວພີ່ນ້ອງ. ໂອ້ ຖືວ່າມາຫຼັງເພິ່ນເປີດງານມື້ໜຶ່ງເນາະ. ເພິ່ນຂຽນວ່າ 17 ຫາ 23 ມີນາ 2025 ລວມສຸດຍອດຮ້ານອາຫານຊື່ດັງຈາກປະເທດໄທທີ່ຫຼາກຫຼາຍ ຈະມາບຸກປະເທດລາວເນາະ ເພິ່ນວ່າ. ເອົາ ດຽວຊູມໃຫ້ເບິ່ງຊະເນາະ ດຽວຊິວ່າ ອ້າວ ບ່າວຄຳອ່ານມົ້ວແທ້ເຕີນີ້ ເພິ່ນວ່າ. ຕ້ອງມີຫຼັກຖານນະພີ່ນ້ອງ ຕ້ອງມີຫຼັກຖານເດ້. ດາລາພີ່ໝ່ຳນະພີ່ນ້ອງ 17 ຫາ 23 ມີນາ 2025 ທີ່ສູນການຄ້ານາກາມໍດ້ານຫຼັງ ລວມສຸດຍອດຮ້ານອາຫານຊື່ດັງຈາກໄທ ທີ່ຈະມາບຸກລາວແລ້ວວ່າຊັ້ນເດ. ເອົ້າ ເບິ່ງນຳກັນ ບຸກຈັ່ງໃດ? ພີ່ນ້ອງມັກຄລິບປະມານໃດເນາະ? ເພາະວ່າຄຳລອງລົງຄລິບຊ້າ ຄືວ່າຄົນບໍ່ເບິ່ງປານໃດເນາະ. ລົງຄລິບສັ້ນຊັ້ນດອກ 4-5 ນາທີເນາະ ຫຼືວ່າພໍ່ແມ່ພີ່ນ້ອງມີຄຳແນະນຳກໍລອງຄອມເມັນບອກເດີພີ່ນ້ອງເດີ. ໃຫ້ຖ່າຍຈັກປະມານນາທີເນາະ ປະມານ 5 ນາທີບໍ 10 ນາທີບໍ 20 ນາທີບໍ ຊີ້ນະ ຈຶ່ງຊິໄດ້ປັບໃຫ້ມັນແທດເໝາະກັບຄວາມຕ້ອງການຂອງລູກຄ້າຫຼາຍທີ່ສຸດເນາະ ຂອງຜູ້ຊົມຫຼາຍທີ່ສຸດ. ໂອ້ ພາກສັ້ນພີ່ນ້ອງ ຄົນແຕກຍົວະໆຢູ່ທາງນອກນີ້ ຫຼາຍແທ້ຫຼາຍວ່າ. ພຸ້ນ ວັນອັງຄານເດ້ພີ່ນ້ອງເນາະ ຄົນຍັງຫຼາຍປານນີ້ ພາກສັ້ນນະ. ໂອ້ ເຂົາມາເບິ່ງອີ່ຫຍັງເນາະບັດນີ້ ຫ້າງເກືອບແຕກພີ່ນ້ອງເນາະ ຄົນແຍ່ກັນເຕັມທາງໜ້າຫັ້ນ. ທາງນອກຍັງປານນີ້ ທາງໃນຊິປານໃດເນາະ ໄປເບິ່ງນຳກັນ. ໂອ້ ຫຼາຍອີ່ຫຼີ. ອັນນີ້ວຽງຈັນເຊັນເຕີນະພີ່ນ້ອງ ຕົວນີ້ວຽງຈັນເຊັນເຕີ. ອັນນີ້ພາກສັ້ນ ທາງຫຼັງເພິ່ນຮ້ອງວ່ານາກາມໍວ່າຊັ້ນເດ. ໂອ້ ຈອດຈັ່ງໃດເນາະບັດນີ້? ລົດກະຕິດ ຄົນກະຕິດພີ່ນ້ອງ. ວຽງຈັນຕອນນີ້ 22 ອົງສາເນາະ ເວລາ 6 ໂມງ 58 ນາທີ. ມີລົມໜ້ອຍໜຶ່ງອີກພີ່ນ້ອງເອີຍ ລົມພັດວອຍໆຢູ່ເນາະ ພັດວອຍໆຢູ່. ໂອ້ ແຍ່ຄັກ ລົດຈັກກະຕິດ ລົດໃຫຍ່ກະຕິດເນາະ. ເອົາ ໝົນພຸ່ມໄປລະເອີຍ ມັກພຸ່ມນະ ດອກເຈ້ຍນີ້ມີໜາມເດ້ເນາະ. ຮ້າຍກວ່າໜາມກຸຫຼາບພຸ້ນນີ້ ດອກເຈ້ຍນີ້ນະ ໝົນໄປນີ້ມັນຮ້ອງໂອກແລ້ວນີ້ ດອກເຈ້ຍ ບາງຄົນຮ້ອງວ່າມັງກອນຄາບແກ້ວເນາະ ບາງຄົນຮ້ອງດອກເຈ້ຍ ເອົາແຕ່ຜູ້ຊິຮ້ອງ. ໄປຈັ່ງໃດເນາະ? ນີ້ເປັນຍ້ອນອາກາດດີເດີພີ່ນ້ອງເນາະ ຄົນຈຶ່ງມາທ່ຽວຫຼາຍ. ໂມງນີ້ໂມງຄົນກຳລັງມາເນາະ 7 ໂມງ. ຖ່າຍມາຝາກພໍ່ແມ່ພີ່ນ້ອງທຸກຄົນເດີເນາະ ຢູ່ທາງໃນປະເທດ ແລະ ຕ່າງປະເທດ ຢູ່ທາງພາກເໜືອ ພາກກາງ ພາກໃຕ້ຂອງລາວເຮົາເນາະ ແລ້ວກໍທາງຕ່າງປະເທດ ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່. ໄດ້ຍິນຂ່າວວ່າຢູ່ເຢຍລະມັນກໍມີເນາະ ຢູ່ໂຊວຽດ ຣັດເຊຍກໍມີຊີ້ນະເນາະ ຢູ່ທາງແມ່ນຫຍັງ ຍີ່ປຸ່ນກໍຫຼາຍເນາະ. ບາງຄັ້ງກໍເວົ້າບໍ່ຫຼອນດອກເນາະ ແຕ່ວ່າມີ FC ຫຼາຍຄົນເພິ່ນກໍໂທມາຈາກຫຼາຍປະເທດເນາະ ໂທມາຫຼິ້ນນຳ ໂທມາຖາມຂ່າວ ຖາມສະພາບອາກາດ ຖາມຄວາມເປັນຢູ່ນັ້ນນີ້ເນາະ ກໍພໍໄດ້ລົມກັນຫຼິ້ນຕາມພາສາຄົນລາວນຳກັນນະພີ່ນ້ອງ. ໂອ້ຍ ດຽວບ່າວຄຳຊອກມາຈອດລົດກ່ອນເດີພີ່ນ້ອງເດີ ຮູ້ສຶກວ່າລົດນີ້ຈະແຍ່ກັນຫຼາຍໂພດແລ້ວເນາະ. ດຽວມັນຊິກິນຫຼາຍນາທີກ່ອນນີ້ ຂັບລົດໄປເຂົ້າບ່ອນຈອດກ່ອນຈຶ່ງວ່າກັນ. ຕິດຕາມໄປນຳກັນພີ່ນ້ອງ. ສຸດທ້າຍກໍເດີນທາງມາຮອດຈຸດທີ່ຈະເຂົ້າຈອດແລ້ວນະພີ່ນ້ອງ. ລົດອອກກໍອອກ ລົດເຂົ້າກໍເຂົ້າ ເຕັມຢູ່ນີ້ລົດຈັກເນາະ ເຕັມອາຍະ. ລົດໃຫຍ່ນີ້ຄືຊິບໍ່ລອດພີ່ນ້ອງເນາະ ຄອຍຕິດຈັກຢູ່ນີ້ ເບີນນ້ຳມັນຫຼາຍ ຫຼາຍເຕີບຢູ່ດອກເນາະ. ໂອ້ ໂຫດຮ້າຍອີ່ຫຼີ. ດຽວບ່າວຄຳໝົນໃຫ້ເພິ່ນກ່ອນເດີເນາະ ອັນຂີ່ມືດຽວຂຶ້ນບໍ່ໄດ້ ບໍ່ໄດ້ນະເພິ່ນນີ້ ຕ້ອງໄດ້ຂີ່ສອງມື ຄອນໂທນລົດເນາະ. ໄປ ເຂົ້າໄປ ເຂົ້າໄປ. ເກືອບບໍ່ລອດນະພີ່ນ້ອງ ສ່ວນຊິເຂົ້າມາໄດ້ ຂີດອັນຕະລາຍເພິ່ນວ່າ. ໂອ້ ເຈົ້າໃສເນາະ ບາດນີ້ບ່າວຄຳນະ ເມື່ອກີ້ບ່ອນມໍ່ບໍ່ຈອດນະ ມາຈອດໄກ ແມ່ນບໍ່ເນາະ ບ່າວຄຳນີ້ກໍໄດ້. ເອົ້າ ບ່ອນນີ້ແຫຼະພີ່ນ້ອງ ງັບເຂົ້າໄປນີ້ ເພິ່ນຈອດກໍຈອດນຳເພິ່ນ. ໂອ້ ລົດຈັກເບິດປະເທດລາວມາໂຮມກັນຢູ່ນີ້ເນາະມື້ນີ້ ເຕັມພີ່ນ້ອງ ອາຍະເລີຍເນາະ. ໄປ ໄປເອົາປີ້ແລ້ວເຂົ້າທາງດ້ານໃນນຳກັນເດີພີ່ນ້ອງ ຕິດຕາມໄປນຳກັນ. ເອົາ ມາເອົາປີ້ນຳກັນພີ່ນ້ອງ ຫຼັງຈາກເຂົ້າມາໃນເຂົາວົງກົດໄດ້ແລ້ວເນາະ. ໂອ້ ເທົ່າໃດເນາະ ປີ້ລົດດຽວນີ້ ລາຄາ? ເທົ່າໃດນະເຈົ້າ? 5,000 5,000 ປ້າຍລົດອີ່ພອນນີ້ 5,000 ຊຸດ 422 ໃສ່ອີ່ພອນມັນໃສ່ ດຽວມັນຢູ່ໃສ? 422 ປີ້ລົດ 5,000 ນະພີ່ນ້ອງ. ຝາກຄຸນແຈແມ່ນຫາ ໂອ້ ທັງລົດທັງຄົນເນາະ ແຍ່ກັນຕະພຶດຕະພືຢູ່ນີ້. ເຕັມເລີຍພີ່ນ້ອງ ຄົນເຕັມເນາະ. ລົດຈັກຄັນໜຶ່ງ 5,000 ກີບນະພີ່ນ້ອງເນາະ. ໂອ້ ຄົນຫຼາຍອີ່ຫຼີ. ໄປ ດຽວເຂົ້າໄປເບິ່ງທາງໃນກັນວ່າຊິເປັນຈັ່ງໃດເນາະ. ຖ່າຍມາໃຫ້ເບິ່ງກ່ອນວ່າ ຄົນມາຮ່ວມງານນີ້ຫຼາຍເນາະ ຫຼາຍ. ຕົວນີ້ເປັນປະຕູ A2 ນະພີ່ນ້ອງ ທາງເຂົ້າສູນການຄ້າພາກຊັ້ນ ຖືວ່າເຂົ້າທາງຂ້າງຄອງນ້ຳວ່າຊັ້ນຊະເນາະ. ຕ້ອງຜ່ານຈຸດນີ້ໄປເນາະ ແລ້ວໄປສູ່ ບ່ອນລານກິດຈະກຳເພິ່ນທາງນອກຫັ້ນ. ນີ້ກໍຈະເປັນຫ້າງພາກຊັນເນາະ ກໍມີຮ້ານຂາຍເຄື່ອງເຕັມນີ້ແຫຼະເນາະ ຮ້ານຂາຍເຄື່ອງເຕັມຢູ່ນີ້. ແຕ່ວ່າຊັ້ນສາມ ຊັ້ນສີ່ແມ່ນເພິ່ນບໍ່ໄດ້ເປີດນະພີ່ນ້ອງເນາະ ຊັ້ນສາມ ຊັ້ນສີ່ບໍ່ເປີດ ເປີດແຕ່ຊັ້ນສອງ ຊັ້ນໜຶ່ງ. ອາດຈະເປັນເລື່ອງຂອງນັກລົງທຶນບໍ່ທັນຫຼາຍເນາະ. ໂອ້ ໂຕໂຍຕ້າແລນຄຣູເຊີ ຊົງສະໜາມ ແພງເດ້ນະ ລະລຸ້ນໃໝ່ລ່າສຸດເນາະ ໂຕນີ້ ເວີຊັນລ່າສຸດ ແລນຄຣູເຊີ ຣີໂວ ປຣາໂດເນາະ ຟໍຈູນເນີ. ດຽວບ່າວຄຳຖືກພາວເວີບອນຂອງອາເມລິກາກ່ອນເນາະ ຊິມາຊື້ພາວເວີບອນ. ດຽວນີ້ບໍ່ຮູ້ວ່າຈັກລ້ານເນາະ ພາວເວີບອນ ແຕ່ວ່າຢູ່ເມກາໜ້າຈະໂອເຄເນາະ ໃຈ. ໂອ້ ຄົນແຍ່ກັນຢູ່ເລີຍພີ່ນ້ອງ ຈຸດນີ້ ວ້າ ພຸ້ນ ນີ້ແຫຼະເນາະ ເພິ່ນວ່າຂາຍດີປານແຈກຟຣີນະພີ່ນ້ອງ. ເບິ່ງດູມັນມີຫຍັງຂາຍແດ່ເນາະ ຊິເຫັນອ້າຍໝ່ຳບໍ່? ຕິດຕາມໄປນຳກັນເນາະ. ຮູ້ສຶກວ່າຄົນແໜ້ນອີ່ຫຼີມື້ນີ້. ໂອ້ ໄປຍ່າງຊົມນຳກັນ ເປັນຫຍັງຄົນຄືຫຼາຍແທ້ເນາະ. ຮູ້ສຶກວ່າຫຼາຍກວ່າງານອື່ນໆ ໃນບັນດາງານອື່ນທີ່ມາຈັດຢູ່ນີ້ພີ່ນ້ອງ. ໂອ້ ເຮັດໃໝ່ໆ ພີ່ນ້ອງ ເຮັດໃໝ່ໆ ຖົ່ວແຊບໃຈດີ ກອບແກ້ວວ່າຊັ້ນເດ້. ຖົ່ວຫຍັງເພິ່ນບຸນີ້? ນີ້ເປັນຖົ່ວມະມ່ວງຫິນມະພານເດ້ພີ່ນ້ອງເນາະ ເປັນມະມ່ວງຫິນມະພານ. ອັນນີ້ກະໃໝ່ບໍ່? ອັນນີ້ເທົ່າໃດ? 300 ກຣາມ 140,000 ເດ້ພີ່ນ້ອງ 650 ກຣາມ 250,000. ໂອ້ ສຸດຍອດເລີຍ. ນີ້ກໍຈະເປັນໂຊນຂາຍຍຳນະພີ່ນ້ອງ ຂາຍຍຳ. ໂອ້ ຊິມຟຣີນະພີ່ນ້ອງ. ຍ່າງກິນຂອງຊິມນີ້ກ່ອນ. ກຽບກຸ້ງນະພີ່ນ້ອງ. ເຖົ້າແກ່ໄມ່ຢູ່ ແຖມຢ່າງດຽວ ໄປ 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 ໄປ. ສາມຫໍ່ແສນ ສາມຫໍ່ 100 ກວ່າບາດເນາະ. ຕູ້ນີ້ກໍໄດ້ເຕັມລໍ້ເມືອແລ້ວເນາະ. ຖືວ່າຕູ້ນີ້ນີ້ສາຍຊອບຂອງຈິງເດ້ເນາະ. ວ່າໄງຈ້າ ວ່າໄງ ສາຍຊອບ ສາຍຊອບ. ໄປໄຫນກັນຈ້າ ໄປໄຫນກັນຈ້າ. ໂອ້ ສອງແມ່ເງິນລ້ານ ປາຫວານບູຮານໂຮຍງາ ອັນນີ້ນະ. ມີໃຫ້ຊິມນະພີ່ນ້ອງ ມີໃຫ້ຊິມ ມີໃຫ້ຊິມ. ດຽວບ່າວຄຳຊິມກ່ອນເນາະ. ຈັດໄປລູກ ກໍໃຊ່ ອັນນີ້ໃສ່ບັກນັດນະພີ່ນ້ອງ. ບໍ່ຊີມດອກເນາະ. ບ່າວຄຳບໍ່ມັກບັກນັດປານໃດເນາະ. ມັກຢູ່ ແຕ່ກໍບໍ່ປານໃດ. ເປັນກວນບັກນັດຊີ້ນະເນາະ ກວນບັກນັດ ບັກນັດສົດຊີ້ນະ. ກວນບັກນັດນີ້ບໍ່ປານໃດ ບັກນັດບ່າວຄຳນະ ແຕ່ວ່າບັກນັດສົດນີ້ກິນເນາະ. ທຸກຄົນຍ່ອມມີຕົວໃດມັກບໍ່ມັກເດ້ພີ່ນ້ອງ ເວົ້າກັນບໍ່ໄດ້ເດ້ເນາະ. ຊິວໆ ແຕ່ວ່ານ້ອງຢາກໂຊ ນ້ອງສາມາດຂີດໝົດໄວ້ກ່ອນກໍໄດ້. ມີຫຍັງເນາະນີ້ ລາງວັນພິເສດໃຫ້. ສະນັ້ນໃນຕອນນີ້ເນາະ ດຽວຂໍເຊີນອາຫານຂອງເຮົາເລີຍ. ນີ້ແມ່ນໝູຫວານເດີພີ່ນ້ອງເດີເນາະ. ລາຄາບອກຊັດເຈນເນາະ ລາຄາບອກຊັດເຈນ. ໄຊ S ແຕ່ບໍ່ຂຽນບອກວ່າຈັກກຣາມຊື່ໆເນາະ. XL 960,000 ພັນກວ່າບາດເນາະ. ບໍ່ຮູ້ວ່າ XL ແມ່ນຕົວໃດ ແຕ່ເປັນກ່ອງຊີ້ແຫຼະພີ່ນ້ອງເນາະ ເປັນກ່ອງຊີ້ນີ້ ເປັນກ່ອງ ເປັນກ່ອງຈັ່ງຊີ້. ໜ້າຈະຂຽນນ້ຳໜັກບອກເນາະ ເພື່ອຄວາມອັນນັ້ນ ຂໍອະນຸຍາດແນະນຳເມນູກ່ອນ ເພື່ອຄວາມຕັດສິນໃຈງ່າຍ. ມີທັງໝົດຢູ່ສາມ ມເມນູດ້ວຍກັນ ນັ້ນກໍຄືເມນູເບີຣິໂຕ້ ຊອກອ້າຍໝ່ຳຢູ່ພີ່ນ້ອງ ຈະຊິເຫັນລາວບໍ່ບຸນີ້ ເມັກຊິກັນຟູດ ຢ້ານບໍ່ຢູ່ລາວບໍ່ຈັກ ແລະເມນູທີສອງນັ້ນກໍຄືສາລີໜ່ວຍໃຫຍ່ໆ ງາມໆ ແບບນີ້ ຈາກຮ້ານຫຼິງສະຕຣີດຟູດ ແລະກໍຍັງມີຄາຣາເມວໂທສ ນີ້ແມ່ນທະເລທອດວ່າຊັ້ນເດ້. ໂອ້ ປາໝຶກໂຕບັກໃຫຍ່ພີ່ນ້ອງເອີຍ ເຮົາຈະມາເສີບໃຫ້ ຄົນຕໍ່ຄິວກັນຊື້ເນາະ ແຊບໆ ນຳກັນນີ້ເນາະ ແລະນີ້ກໍຄືເມນູຫຼັກຂອງເຮົາເນາະ ເຊິ່ງຕ້ອງບອກວ່າ ຕໍ່ຄິວກັນຊື້ ເຮົາຈະໃຫ້ທີມງານຈະໃຫ້ເລີ່ມກິນຈາກຫຍັງດີ ຫຼືວ່າແລ້ວແຕ່ຫວາ ແລ້ວແຕ່ບໍ່ ແລ້ວແຕ່ເລີຍເນາະ ຈະເລີ່ມກິນຫຍັງກໍໄດ້ ແຕ່ວ່າທີ່ສຳຄັນ ຈືນກໍບໍ່ທັນພີ່ນ້ອງ ຮ້ານນີ້ນະເນາະ ໝົດກໍຄື ຈືນກໍບໍ່ທັນ ໝົດກໍຄືນ້ຳດື່ມ ນີ້ປາໝຶກທອດ ເປັບຊີ ສາລີ ຜູ້ຈືນກໍຈືນຢູ່ຫັ້ນເນາະ ຄາຣາເມວໂທສໂຕນີ້ ຜູ້ຈືນກໍຈືນຢູ່ຫັ້ນ ສະນັ້ນໂຕນີ້ດຽວນ້ອງຊາຍເຮົາຂໍອະນຸຍາດບໍ່ເສີບໂຕອັນນີ້ເດີ ໂອເຄ ໂຕຖົ່ວແດງຈະບໍ່ເສີບ ຍ່າງເລາະຕໍ່ ໂອເຄ ນ້ອງຊາຍກິນສອງອັນນີ້ເດີ ກັບເປັບຊີ ໂອເຄບໍ່? ນີ້ແມ່ນຮ້ານຫຍັງບຸນີ້? ເຄື່ອງ ໂອເຄ ເຄື່ອງແກງໃຕ້ ກະປິ ກຸ້ງ ເຄີຍ ໄຕປາ ຈັບເວລາໃດໆເລີຍ. ໂອ້ ອັນນີ້ເປັນອາຫານສຳເລັດຮູບເລີຍພີ່ນ້ອງ. ທຸກຄົນ ຜູ້ໃດກິນໝົດໄວກ່ອນ ແມ່ນຜູ້ນັ້ນຊະນະໄດ້ລາງວັນທີໜຶ່ງ. ແຕ່ຖ້າວ່າຜູ້ໃດກິນບໍ່ໄຫວ ກິນບໍ່ໄດ້ ຫ້າມຝືນເດັດຂາດເດີ. ແກງສົ້ມກໍມີເນາະ ແກງສົ້ມໃຕ້ກໍມີ. ສະນັ້ນຕອນນີ້ເນາະ ເຊື່ອແນ່ນອນວ່າຜູ້ເຂົ້າແຂ່ງຂັນກະກຽມພ້ອມແລ້ວ ທີ່ຈະຮັບປະທານ. ຜູ້ເຂົ້າແຂ່ງຂັນພ້ອມບໍ່? ພ້ອມບໍ່? ພ້ອມບໍ່? ພ້ອມໜ້ອຍໜຶ່ງ. ແກງສົ້ມໃສ່ປານະພີ່ນ້ອງ. ພ້ອມບໍ່? ຍ່າງເລາະກ່ອນເນາະ ຍ່າງເລາະຊອກ ຍ່າງເລາະຊອກນັ້ນກ່ອນ ຊອກບ່ອນລົງກ່ອນ ຈຶ່ງວ່າກັນ. ໃກ້ຈະເລີ່ມຂຶ້ນແລ້ວ ສະນັ້ນຜູ້ເຂົ້າແຂ່ງຂັນ ອັນນີ້ກ້ຽວທອດ ຢ້ຳອີກຄັ້ງໜຶ່ງເດີ 18 ອັນ 80 ພັນ. ກິນໃຫ້ເທົ່າທີ່ໄຫວ ຖ້າຫາກບໍ່ໄຫວໃຫ້ຢຸດກິນທັນທີ ແລະສະນັ້ນໃນຕອນນີ້ໃຫ້ນ້ອງໆທຸກຄົນເນາະ ຍົກມືຂຶ້ນ ຍົກມືຂຶ້ນສອງເບື້ອງພ້ອມກັນເດີ. ແມ່ຄ້າງາມໆເລີຍພີ່ນ້ອງ ຮ້ານນີ້ ແມ່ຄ້າງາມໆ ຂອງແທ້. ເຮົາຈະນັບພ້ອມກັນ 3 ວິນາທີຖອຍຫຼັງເດີ. ກຸຍຊ່າຍສູດຕົ້ນຕຳລັບວ່າຊັ້ນເດ້. ກ້ຽວທອດກອບ ກ້ຽວທອດ ຜັກແປ້ນທອດກອບ. ຄົນຫຼາຍອີ່ຫຼີ. ເລີ່ມເລີຍ. ເບິ່ງ ໂອ້ ດອນແລນ ຍ່າງເລາະເປັນຂັ້ນເປັນຂັ້ນໄປນະພີ່ນ້ອງເນາະ. ຄົນຫຼາຍອີ່ຫຼີ. ແລະໝາຍເລກ 5 ຂອງເຮົາເນາະ ມາລຸ້ນເບິ່ງນຳກັນວ່າໃຜຈະກິນໝົດໄວກ່ອນ. ຕອນນີ້ໝາຍເລກ 1 ເນາະ. ອັນນີ້ຂາຍແຄບໝູພີ່ນ້ອງ ໄຊ S 70 ພັນເນາະ ໄຊ M 140,000 ຖົງນ້ອຍ 70 ເນາະ ຖົງໃຫຍ່ 140,000 ໂຕນີ້ 70 ອີກເນາະ ຖົງນ້ອຍນີ້ເນາະ ໂຕໃຫຍ່ນີ້ 140,000 ເນາະ ລາຄາປະມານ 100 ບາດເດ້ພີ່ນ້ອງ 100 ບາດຂຶ້ນໄປເນາະ. 100 ບາດໃນມື້ນີ້ 637,000 ເດ້ພີ່ນ້ອງເດີເນາະ. 100 ບາດໃນມື້ນີ້ 1,000 ບາດຊະເນາະ 1,000 ບາດໃນມື້ນີ້ 637,000 ປະມານນີ້. ໂອ້ ຊານີ້ກໍບໍ່ແມ່ນງ່າຍ ຈອກ 60 ພັນພີ່ນ້ອງ 60 ພັນນະ ປະມານ 2 ໂດລາປາຍ 3 ໂດລານະ ຖ້າເປັນເງິນບາດກໍປະມານຈອກ 90 ບາດເດ້ນີ້ 90 ກວ່າບາດເດ້ຊານີ້. ໂອ້ ຖືວ່າລາຄາສູງກວ່າອາເມຊອນນະພີ່ນ້ອງ ສູງກວ່າອາເມຊອນ. ແຊບນະ ອັນໃດແຊບ ເດ້ ເລາະເປັນຂັ້ນເປັນຂັ້ນໄປ. ກະເທີນໄດ້ມາແລ້ວນະພີ່ນ້ອງ ຕ້ອງເລາະໃຫ້ມັນຄວາຍແດ່ຈັກໜ່ອຍ. ລູກຊີ້ນ ກັບນີ້ແມ່ນເວທີເນາະ ກັບແມ່ນເວທີ ເຮົາຕ້ອງເວັ້ນມາທາງນີ້. ລາຄາກໍຕາມນີ້ເດີພີ່ນ້ອງເດີເນາະ ຜູ້ໃດມີເງິນຫຼາຍກໍຊິລາຄາທຳມະດາ ຜູ້ໃດເງິນໜ້ອຍກໍຊິວ່າແພງເນາະ ແລ້ວແຕ່ດຸນພິນິດຂອງແຕ່ລະຄົນເນາະ. ແມ່ນຫຍັງອັນນີ້ ຄືວ່າແຫ່ກັນຊື້ເນາະ ໝູກອບບາຍເຊຟເບີດວ່າຊັ້ນເດ້. ບໍ່ເຫັນຮອດໝູກອບພີ່ນ້ອງເອີຍ ຄົນຫຼາຍໂພດ. ເອົາ ຄ່ອຍຍ່າງໄປ ເຂົ້າໜຽວໝາກມ່ວງເຈ້ອ້ວນ. ເຂົ້າໜຽວໝາກມ່ວງນີ້ກໍເປັນອາຫານຂຶ້ນຊື່ຂອງປະເທດໄທເດີນະພີ່ນ້ອງ. ເຂົ້າໜຽວໝາກມ່ວງ ເຂົ້າໜຽວກະທິໝາກມ່ວງເນາະ. ແຕ່ສາລີຢ່າງດຽວເທົ່ານັ້ນ. ອ້າວ ເລືອກແຕ່ສາລີຢ່າງດຽວ. ປາດໂທ້ ເອົາ ກິນເຂົ້າໄປ ກິນເຂົ້າໄປ. ເອົາ ໄປ ໄປບໍ່ ໄປບໍ່ ໄປບໍ່? ໝາກມ່ວງ ນ້ຳດອກໄມ້ເນາະ. ອັນນີ້ຖົ່ວລຽນ. ສູດບໍ່ມີນ້ຳຕານໃຫ້ກັບທຸກຄົນກິນປິດທ້າຍນຳ ສຳລັບໃຜທີ່ວ່າກິນໝົດອາຫານໝົດແລ້ວ ທາງເປັບຊີບໍ່ທັນໝົດ ເປັບຊີກໍຖືວ່າບໍ່ໝົດ. ເຂົ້າໜຽວຖົ່ວລຽນ ເຂົ້າໜຽວໝາກມ່ວງພີ່ນ້ອງ. ກ່ອງນ້ອຍ 70 ກ່ອງໃຫຍ່ 120,000 ນະພີ່ນ້ອງ ປະມານ 100-200 ບາດ ປະມານ 100-200. ໝູຍໍວ່າຊັ້ນເດນີ້. ງານຂອງເຮົາຈ່າຍຜ່ານ LDB ທຸກຄົນຈະໄດ້ສ່ວນຫຼຸດ 5% ຖ້າໃຜບໍ່ມີແອັບພລິເຄຊັນ ພວກເຮົາສາມາດທີ່ຕິດຕັ້ງໃຫ້ໄດ້ເລີຍ. ແລະ ໃນຕອນນີ້ ຜູ້ເຂົ້າແຂ່ງຂັນໝາຍເລກ 1 ໃກ້ຈະໝົດແລ້ວ. ເບິ່ງຊີມມັນໜຶ່ງດູ ເບິ່ງຊີມຂອງເພິ່ນກ່ອນເນາະ ວ່າຕອນນີ້ ເລື່ອງຊີມຂໍໃຫ້ບອກ ໃຫ້ໝົດເດີ ຕ້ອງໝົດທຸກຄົນເດີ. ແລະ ໃນຕອນນີ້ໝົດຫຼືຍັງ ທີມງານຊ່ວຍເຊັກໃຫ້ແດ່. ແລະ ສຳລັບຕອນນີ້ໄດ້ຜູ້ຊະນະເລີດເປັນທີ່ຮຽບຮ້ອຍ. ຂໍສຽງຕົບມືດັງໆໃຫ້ແດ່ຈ້າ. ຄັກເລີຍພີ່ນ້ອງ. ແລະ ນີ້ກໍຄື ແຊບເລີຍເນາະ. ທີ່ສາມາດກິນໄດ້ອັນດັບໜຶ່ງ ແລະ ກໍກິນໄດ້ໄວ. Amazing. ເອົາ ຍ່າງເລາະກ່ອນຊັ້ນເນາະ. ຮູ້ແຕ່ວ່າແຊບ ຮ້ານເມື່ອກີ້ນີ້ ຮູ້ສຶກວ່າຖືກໃຈເນາະ. ນຸ້ມດີຫັ້ນນະ ຄວາມໝາຍ. ໂອ້ ໜຶ່ງແພັກ 80,000 ນະພີ່ນ້ອງ ຖືກກ້ອນໜຶ່ງ 20,000 ເທົ່ານັ້ນແຫຼະ ຖືກກ້ອນ 20,000. ໂອ້ ແພັກໜຶ່ງມີຫ້າກ້ອນຊັ້ນເນາະ ແພັກໜຶ່ງມີຫ້າກ້ອນ. ສາມາດ ແລະ ເພິ່ນວ່າຂາຍດີປານແຈກຟຣີພີ່ນ້ອງ. ຂາຍດີພິລຶກພິໂລ ດີປາລ່ຳປາເຫຼືອເນາະ. ຈົງຈະເລີນການທອດ ອັນນີ້ແມ່ນຫຍັງເນາະ ອັນນີ້ ຈໍ້ກຸ້ງຈໍ້ປູນະພີ່ນ້ອງ ຈໍ້ກຸ້ງຈໍ້ປູ. ໝາກຖົ່ວໃນຕຳນານ ຖົ່ວເທບວ່າຊັ້ນເດີ. ນີ້ຊາລາເປົານະພີ່ນ້ອງ ຊາລາເປົາແລ້ວກ້ຽວເນາະ ຂະໜົມຈີບ 35,000 ສາມລູກ 100,000 ຊາລາເປົາສາມກ້ອນ 100,000 ເນາະ. ຂະໜົມເມັດບົວ. ລາຄາຊັດເຈນພີ່ນ້ອງ ລາຄາຊັດເຈນ ບໍ່ຕ້ອງງົງນະວ່າຖືກຫຼືແພງ ລາຄາເພິ່ນມີໃຫ້ອ່ານຢູ່ຫັ້ນແລ້ວເນາະ. ຜູ້ໃດມັກກະຊື້ໂລດພີ່ນ້ອງ. ຂະໜົມວອນໂຕນີ້. ຂະໜົມຫຼຽນ ຫຼຽນວອນ. ອັນນີ້ຮ້ານຂາຍແຈ່ວນະພີ່ນ້ອງ. ຮ້ານຂາຍແຈ່ວ ແຈ່ວນ້ຳພິກ ຕາແດງຕາສວດນີ້ແຫຼະເນາະ. ສະແກນໄດ້ບໍ່? ສະແກນໄດ້ບໍ່? ຈ່າຍພໍດີເລີຍເນາະ. ຮ້ານຂາຍແຈ່ວ ຂາຍຂະໜົມ. ໂອ້ ຈັກຊິຖ່າຍຫຍັງເດ້ພີ່ນ້ອງ ຮູ້ສຶກວ່າຄົນຫຼາຍອີ່ຫຼີ. ໝົນໄປໝົນມານີ້ນະ ບ່າວຄຳກໍໄດ້. ນີ້ກະຈອກໜຶ່ງ 50,000 ເນາະ ລາຄາດຽວ ຈອກ 50,000. ຄ່າບູດຄ່າຂ້າມມາລາວກໍບໍ່ແມ່ນງ່າຍເດ້ພີ່ນ້ອງ. ຄ່າບູດຄ່າຂ້າມມາລາວ ບວກໄປບວກມາກໍພໍປະມານໜຶ່ງເນາະ. ນີ້ກ່ອງລະແສນເນາະ ກ່ອງລະແສນ 100 ກວ່າບາດເນາະ ປະມານ 4 ໂດລາ 5 ໂດລາເນາະ ກ່ອງໜຶ່ງ. ເຂົ້າຫຼາມໝົດແລ້ວເດີວ່າຊັ້ນເດ້ ເຈີກັນໃໝ່ມື້ອື່ນ. ນີ້ໄດ້ຂາຍດີໂພດເນາະ ເຂົ້າຫຼາມນີ້. ເຂົ້າຫຼາມໝົດແລ້ວເດີ. ຊຸດໜຶ່ງ 150 ບາດ ຫຼືກໍ 7,000 ເນາະ ລາຄາແຈ່ມແຈ້ງພີ່ນ້ອງ. ເຂົ້າຫຼາມເບິດແລ້ວ ແຊບຫຼາຍ. ແມ່ນຫຍັງນ້ອຍນີ້ ໂຄດກ້ຽວ. ຮ້ານຂາຍຈືນກ້ຽວນະພີ່ນ້ອງ. ໄດ້ລຽນຄິວ ໄດ້ລຽນຄິວວ່າໄດ້ນີ້. ເຄັກກ້ວຍຫອມບັດນີ້ 130,000 140,000 ເນາະ ໜຶ່ງກ່ອງຫ້າຕອນ ຂຽນຈົບເຈືອເນາະ. ລະອຽດພີ່ນ້ອງ ຂຽນລະອຽດ. ກ້ຽວໝູເນາະ ກ້ຽວໝູກ່ອງ 80,000 ໄດ້ເກົ້າກ້ອນ. ກ້ຽວກຸ້ງ 40,000 ເນາະ 40,000 ໄດ້ສີ່ກ້ອນ ຄືກ້ອນໜຶ່ງປະມານ 10,000 ພີ່ນ້ອງ. ໂອ້ ຂາຍດີປານແຈກຟຣີພີ່ນ້ອງ. ຂາຍດີປະລ່ຳປະເຫຼືອ. ກ໋ວຍຕຽວລຸຍສວນນີ້ນະ ຂາຍກ໋ວຍຕຽວລຸຍສວນ. ໂອ້ ຄົນຫຼາຍອີ່ຫຼີພີ່ນ້ອງເນາະ ຄົນຫຼາຍອີ່ຫຼີ. ໂອ້ ຄົນຫຼາຍອີ່ຫຼີ. ນີ້ກະເພາະປາເຍົາວະລາດ ຫໍ່ໝົກທະເລນີ້ນະ ຂອງແທ້ນີ້ກະໄດ້. ລຽນຄິວຊື້ເນາະ ນີ້ກະໄດ້ ກະເພາະປາ. ຢືນກັນຈົນຂາແຂງ ຍັງບໍ່ໄດ້ກິນກໍມີພີ່ນ້ອງເນາະ ຄວາມວ່າຄົນຫຼາຍໂພດຫັ້ນນະ. ຫຼາຍອີ່ຫຼີ. ມີຮ້ານຂາຍຕຳເນາະ. ຕຳນານກໍຊື່ເດີ ເຈີໄດ້ຢູ່ຮ້ານຕຳນານຟູດແຖວວົງວຽນຈີນາຍໂມ້ເດີ ຊີ້ນດາດທານແຊບໆເດີ. ໄດ້ຈອກຄືກັນເດີ. ມີຊີ້ນດາດທານຢູ່ຂ້າງນີ້ນຳເດີ ສັນຄໍສາມຊັ້ນເລືອກໄດ້ ມື້ນີ້ທຸກຢ່າງ 50,000 ສະເພາະງານນີ້ເດີ. ນີ້ຍໍຈືນນະພີ່ນ້ອງ. ທຸກຢ່າງ 50,000. ສາມຊັ້ນສັນຄໍເລືອກ ໜຶ່ງຊຸດໄດ້ຍໍສີ່ກ້ອນ ຍໍຈືນສີ່ກ້ອນ ຊີ້ນດາດພັນ ກໍຊຸດ 50 ຄືກັນເດີພີ່ນ້ອງ. ອັນນີ້ເນັ້ນແບບມີຝາເດີ ເນັ້ນແບບມີຝາ. ຊີມໄປຊີມມາອີ່ມແລ້ວຕອນນີ້. ບໍ່ທັນໄດ້ຊື້ຊ້ຳເດ້ນີ້ ຊີມກໍອີ່ມແລ້ວນີ້ນະ. ອັນຍຳນີ້ບໍ່ ຖ້າແປັບໜຶ່ງເຮົາຖ້າຜັກ ໝອນທອງຍຳທະເລສົດ. ໂອ້ ຄົນແໜ້ນອີ່ຫຼີ. ປີ້ງຫອຍນາງລົມເນາະ. ຍັງບໍ່ສຸກນະ ເວົ້າຈັ່ງໃດ? ມາລະບໍ່ສາວ? ດຽວຊິແປພາສາໃຫ້ເພິ່ນນຳກັນພີ່ນ້ອງ. ອາຫານຍັງໄມ່ສຸກ ລໍແປັບໜຶ່ງ. ໂອ້ ເນັດກໍບໍ່ໄຫຼເດ້ພີ່ນ້ອງເດີ. ເອົາຕາມຍະຖາກຳຊະເນາະ. ວ່າຊິແປພາສາໃຫ້ເພິ່ນ ໃຫ້ເພິ່ນເຂົ້າໃຈຊະດອກວ່າຍັງບໍ່ສຸກຊີ້ນະ. ເພາະວ່າອ້າຍຈີນເພິ່ນວ່າສີ່ອັນ ສີ່ອັນ ແຕ່ວ່າອີ່ຫຍັງ ເຈົ້າຂອງຮ້ານວ່າຍັງບໍ່ສຸກເທື່ອ ບອກລາວແດ່ ຖ້າເອົາໄດ້ບໍ່ຊີ້ນະ. ເອົາແຕ່ມັກນະພີ່ນ້ອງ. ອັນນີ້ຂະໜົມຄົວຊອງເນາະ ຂະໜົມຄົວຊອງ ຂະໜົມລາວນະພີ່ນ້ອງ ຂະໜົມລາວ. ນີ້ ຜູ້ສາວກຳລັງຢືນພຣີເຊັນຢູ່ນີ້ເນາະ ຍິ້ມງາມໆຢູ່ນີ້. ມີຂະໜົມ ກະແລັມເນາະ ຄາຣາເມວ ຮັນນີໂທສເນາະ 60 ພັນ ປະມານນີ້. ດຽວ Splinter Mexican Food ເນາະ ຕົວນີ້. ຊາໄທທີ່ຈິງໃຈ. ສະເລີປີ້ຊາໄທຄຣີມຊີສເນາະ ຕົວນີ້. ລຽນຄິວ ລຽນຄິວກັນຊື້ພີ່ນ້ອງເນາະ ລຽນຄິວກັນຊື້. ຄືຜູ້ໃດທົນໄດ້ນີ້ຖືວ່າ ຜູ້ໃດຕໍ່ຄິວຖ້າໄດ້ນີ້ຕ້ອງພູມໃຈໃນເຈົ້າຂອງເນາະ ເພາະວ່າໄດ້ກິນຂອງຖືກໃຈເນາະ ໄດ້ກິນຂອງແຊບ. ຮ້ານຂາຍແກ້ວ. ໂອ້ ສຸດຍອດເລີຍພີ່ນ້ອງ. ນີ້ກໍເຄື່ອງຫາກໍມາຮອດເນາະ ເຄື່ອງຫາກໍມາຮອດ. ໂອ້ ໜຶ່ງສາລີ ໜຶ່ງສາລີຂາຍຍຳເນາະ ຂາຍຍຳ ຂາຍຫອຍແຄງ ຂາຍຫອຍນາງລົມ. ພຸ້ນນະ ຄົນເຕັມຢູ່ນະ. ກິນຍັງ ກິນຍັງ ກິນຍັງ. ໂອ້ ພີ່ນ້ອງເອີຍ ບ່າວຄຳກໍຊິໄດ້ໄປເລາະກິນທາງນອກຄືເກົ່າແລ້ວນີ້. ຮູ້ສຶກວ່າຄົນຫຼາຍອີ່ຫຼີເນາະ ຊິຢືນຖ້າໃຫ້ເພິ່ນນີ້ຄືຊິບໍ່ລອດພີ່ນ້ອງ. ເດ້ ຕໍ່ຄິວຢູ່ນີ້ເນາະ ຢືນຖ້າໃຫ້ເພິ່ນຄືຊິບໍ່ລອດດອກນີ້. ລາຊະນີໝາລ່າວ່າຊັ້ນເດ້ ໝາລ່າກໍເປັນລາຊະນີອີກເດ້. ສັນຍານໂທລະສັບເກືອບວ່າບໍ່ມີເລີຍພີ່ນ້ອງ ທາງໃນນີ້ເນາະ. ນີ້ຂາຍບັກສົ້ມເນາະ ຂາຍບັກສົ້ມ ບັກສີດາ ບັກກອກ ບັກໂມ ບັກແຕງ ຄົບເລີຍພີ່ນ້ອງ ບັກມ່ວງ ສົ້ມກໍຄົບຢູ່ນີ້. ໂອ້ ຫຼາຍອີ່ຫຼີ. ຄລິບນີ້ຍາວຈັກໜ່ອຍເດີພີ່ນ້ອງເດີເນາະ ຮູ້ສຶກວ່າມັນຈະມີຫຼາຍຮ້ານໃຫ້ຖ່າຍແດ່ຊີ້ນະເນາະ. ຫຼາຍຮ້ານອີ່ຫຼີ. ຫຼາຍ ຫຼາຍ ຫຼາຍເນາະ ຄົນຫຼາຍ ໂຄດຫຼາຍເລີຍ. ຮູ້ສຶກວ່າເຕັມເດີ່ນເລີຍແຫຼະມື້ນີ້ນະ. ຈັບກ້ອງໄປ ຈັບກ້ອງໄປກ້ອງມາກໍວິນຫົວເຈົ້າຂອງເລີຍນະ. ປະມານນີ້ພີ່ນ້ອງເດີເນາະ ຮ້ານກໍສຸດຢູ່ແຖວບໍລິເວນນີ້ແຫຼະ ສຸດຢູ່ບໍລິເວນຮ້ານຕຳແຊບມາເຕົ້ານີ້ແຫຼະເນາະ. ທາງກາງກໍເປັນເວທີ ເປັນບ່ອນນັ່ງຟັງເພງຟັງລຳຊີ້ນະ. ນີ້ຄົນກໍຍັງມາເລື້ອຍໆເນາະ ຮຸ່ມກັນມາເລື້ອຍໆ ຄົນນະເຕັມຢູ່ນີ້. ນີ້ ຄົນຂາຍກໍເຕັມຢູ່ນີ້ເນາະ ທັງຄົນຊື້ທັງຄົນຂາຍພໍ້ກັນຢູ່ນີ້ ເຕັມລານພາກຊັນເລີຍພີ່ນ້ອງ. ຫຼາຍແທ້ຫຼາຍວ່າ ຄົນມາຈາກທົ່ວທຸກສາລະທິດເລີຍເນາະ. ວຽງຈັນມື້ນີ້ນີ້ແມ່ນຄົນຫຼາຍເນາະ ຄົນແໜ້ນ. ເອີ້ນວ່າລຽນຄິວຊື້ປູຊັ້ນເດ້ພີ່ນ້ອງເນາະ. ໂອ້ ລຽນຄິວແທ້ລຽນຄິວວ່າ ຊື້ປູກໍໄດ້. ພຸ້ນ ປູຫຍັງເນາະບັດນີ້ ຄືວ່າລຽນກັນກະດໍ້ແທ້ເນາະ. ໂອ້ ໂທ້ ໂທ້ ພຸ້ນ ລຽນແທ້ລຽນວ່າເນາະ ຈັກປູຢູ່ໃສບຸ. ເອົ້າ ສຸດຄິວຢູ່ນີ້ຫວາພີ່ນ້ອງ ສຸດຄິວຢູ່ນີ້ຫວານີ້. ບໍ່ເຫັນປູເພິ່ນຢູ່ເນາະ. ອ້າວ ຄືບໍ່ເຫັນປູເພິ່ນຫວາ ບໍ່ເຂົ້າໃຈ. ຄິວສຸດຢູ່ນີ້ເນາະ ຄິວສຸດຢູ່ນີ້ ແຕ່ບໍ່ເຫັນຮ້ານປູເພິ່ນ. ເອົ້າ ງົງເນາະ ບາງຄັ້ງມັນຍັງງົງ. ຜູ້ຢືນຖ້າກໍຢືນຖ້າຢູ່ຫັ້ນຕິບໍ່ເນາະ. ແຕ່ບາງຄັ້ງຍັງບໍ່ເຫັນປູເທື່ອເນາະ ປູຢູ່ໃສ. ໂອ້ ສຸດຍອດພີ່ນ້ອງ ຄົນເຕັມລານເນາະ ປານບຸນທາດຫຼວງ. ແຕກສວດໆ ພີ່ນ້ອງເອີຍ ຄົນຫຼາຍແທ້ຫຼາຍວ່າ. ນີ້ກໍນ້ຳເຜິ້ງນະພີ່ນ້ອງ ນີ້ກໍນ້ຳເຜິ້ງເນາະ. ກ່ອງລະແສນນະພີ່ນ້ອງ ກ່ອງລະແສນ. ນ້ຳເຜິ້ງກັບຊາ ຊາຂຽວ. ຮັງເຜິ້ງ ຮັງເຜິ້ງ ຮັງເຜິ້ງ. ບໍ່ເຫັນນະພີ່ນ້ອງ ເສຍດາຍແຕ່ວ່າງານນີ້ບໍ່ເຫັນອ້າຍໝ່ຳເນາະ. ບໍ່ເປັນຫຍັງເນາະ ບໍ່ເຫັນກະຖືວ່າໄດ້ມາຮ່ວມງານນຳເພິ່ນ. ເສຍດາຍ ເສຍດາຍຢ່າງດຽວເນາະ. ເອົາເປັນວ່າພົບກັນໃໝ່ໃນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ບ່າວຄຳກໍບໍ່ມີຫຍັງຫຼາຍເນາະ ພາມາເບິ່ງບັນຍາກາດງານເທດສະການອາຫານໄທເນາະ ທີ່ວຽງຈັນ. ຄົນໃຫ້ການຕອບຮັບດີເກີນຄາດເລີຍພີ່ນ້ອງ ບໍ່ຄິດວ່າຄົນຊິຫຼາຍປານນີ້ເນາະ. ເກີດຂຶ້ນອີກແລ້ວວ່າຊັ້ນເດີ ຄົນຫຼາຍອີ່ຫຼີອີ່ຫຼໍ ຈົນແຍ່ກັນເຂົ້າພີ່ນ້ອງເອີຍ. ອັນນີ້ໃນໂຕອາຄານພາກຊັນເດ້ນີ້. ໂອ້ ຄົນຍັງແຕກສວດໆຢູ່ເນາະ. ຕອນນີ້ເວລາປະມານ 7 ໂມງ 40 ນາທີນະພີ່ນ້ອງ. 7 ໂມງ 40 ນາທີ ຄົນແຕກສວດໆຢູ່ ຖືວ່າແໜ້ນ ແໜ້ນ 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 ຫຼາຍອີ່ຫຼີ. ກໍມີຮ້ານລອດເຕີເຣຍເນາະ ມີໂຈມາ ມີເດີພິດຊາເນາະ ມີສະຕາບັກ ນີ້ ລ້ວນແຕ່ເປັນຮ້ານຊັ້ນນຳໄປເດ້ນີ້. ແລ້ວກໍຊັ້ນສອງເນາະ ເປັນຮ້ານແວ່ນຕາ ຮ້ານນັ້ນຮ້ານນີ້ແຫຼະເນາະ. ເອົາ ນີ້ ສະຕາບັກ ຄົນກໍຍັງເຕັມຢູ່ນີ້. ສະຕາບັກຢູ່ລາວກໍຫຼາຍສາຂາເດ້ພີ່ນ້ອງເນາະ ສະຕາບັກຢູ່ລາວເຮົານະ. ນີ້ ຂະໜາດວັນອັງຄານນະພີ່ນ້ອງ ຄົນຍັງຫຼາຍປານນີ້ ຖ້າເປັນເສົາອາທິດນີ້ຄິດບໍ່ອອກເລີຍນະວ່າຄົນຊິຫຼາຍປານໃດ. ແໜ້ນໆເນາະ ຄົນແໜ້ນ ຄົນຫຼາຍ ເຕັມ. ນີ້ແມ່ນຫຍັງອັນນີ້ ແບຣກິວຕິບໍ່ເນາະ? ນັກເດີນປ່າລະດັບໂລກນະພີ່ນ້ອງ ນັກເດີນປ່າລະດັບໂລກເນາະ ແບຣກິວ. ບ່າວຄຳມັກເດີນທາງກັບເພິ່ນນີ້ແຫຼະເນາະ ໄປເບິດທຸກບ່ອນອັນນີ້ນະ. ໄປທະເລຊາຍກໍກິນງູເນາະ ກິນງູ ກິນຂຽດ ກິນຫຍັງໄປຊັ້ນ. ເປັນອີ່ຫຍັງ ນາວິກະໂຍທິນເກົ່າຂອງສະຫະລັດອາເມລິກາບໍ່ເນາະ. ເປັນທະຫານໜ່ວຍຊິວໃນຕຳນານ. ເອົາ ປະມານນີ້ເດີພີ່ນ້ອງເດີເນາະ ບັນຍາກາດຢູ່ທີ່ພາກຊັນ ເຂົ້າບ່ອນໃດອອກບ່ອນຫັ້ນເນາະ ເພາະວ່າລົດຈອດໄວ້ນີ້ ອອກບ່ອນອື່ນຊິບໍ່ເຫັນລົດ. ສູງສຸດຄືນສູ່ສາມັນນະພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງທີ່ຕິດຕາມຮັບຊົມເນາະ ຂອບໃຈພໍ່ແມ່ລຸງປ້າອາວອາທີ່ເສຍສະຫຼະເວລາມີຄ່າເຂົ້າມາຮັບຊົມ. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນໂຊກດີເນາະ. ທີ່ນີ້ວຽງຈັນ ວັນທີ 18 ເດືອນ 3 ປີ 2025 ເນາະ ເວລາປະມານ 8 ໂມງຫຍັງນະພີ່ນ້ອງເອີຍ. ເອົາ ໂຊກດີຈົງເກີດແດ່ທຸກທ່ານເນາະ. ສາມາດກົດໄລ ກົດຕິດຕາມ ກົດ Subscribe ເພື່ອກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຫຼືວ່າສາມາດກົດປຸ່ມ Super Thanks ເນາະ ຢູ່ທາງກ້ອງຄລິບນີ້ແຫຼະ ເພື່ອເປັນການໂດເນດຄ່າເດີນທາງໃຫ້ແກ່ບ່າວຄຳໄດ້ເດີນທາງໄດ້ຫຼາຍກວ່ານີ້ນະພີ່ນ້ອງ. ຂອບໃຈພໍ່ແມ່ທຸກຄົນເດີ ບາຍບາຍເນາະ ຂໍຂອບໃຈ.